ເຈົ້າ ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສີພັນດອນທຳມາຫາກິນເດີພີ່ນ້ອງເດີ. ເອົາ ມື້ນີ້ບໍ່ໄດ້ພາພີ່ພານ້ອງໄປຢາມດອກ ໄປຫາກິນເນາະ. ມື້ນີ້ກົງກັບມື້ວັນເສົາ ເປັນມື້ພັກລາຊະການ ແຕ່ວ່າເປັນມື້ທີ 7 ຕຸລາເນາະ ເປັນມື້ວັນຄູແຫ່ງຊາດຂອງລາວເຮົາເນາະ. ສຳລັບມື້ວານນີ້ກໍມີການສະເຫຼີມສະຫຼອງວັນຄູແຫ່ງຊາດຫຼາຍໆແຫ່ງ ກໍຄືຢູ່ໂຮງຮຽນຂອງຂ້າພະເຈົ້ານີ້ກໍໄດ້ສະເຫຼີມສະຫຼອງເນາະ ວັນຄູແຫ່ງຊາດໄປແລ້ວມື້ນີ້. ແຕ່ວ່າມື້ນີ້ກໍເປັນມື້ທີ 7 ທາງໂຮງຮຽນເຮົາກໍຖືກເປັນມື້ວັນເສົາ ກໍມີສ້າງກິດຈະກຳຮ່ວມກັບບໍລິສັດເຂື່ອນໄຟຟ້າດອນສະໂຮງເພິ່ນເນາະ. ແຕ່ວ່າທາງບໍລິສັດເຂື່ອນໄຟຟ້າດອນສະໂຮງເພິ່ນຊິນຳພາຄູອາຈານສ້າງກິດຈະກຳເຕະບານມື້ນີ້ ກໍເລີຍວ່າໄດ້ໂອກາດພາພີ່ພານ້ອງມາຕິດຕາມເບິ່ງບັນຍາກາດນຳກັນເນາະ ມື້ນີ້ເນາະ. ແຕ່ປະມານຢູ່ ຄືຕອນນີ້ກໍປະມານຢູ່ 10 ໂມງ 9 ໂມງ 10 ໂມງ ແຕ່ຄາດວ່າທາງທີມງານຊິມາແຂ່ງຂັນ ຫຼືວ່າແຂ່ງກິລາບານເຕະ ເນື່ອງໃນໂອກາດວັນຄູແຫ່ງຊາດນີ້ ກໍຊິຕົກຢູ່ປະມານບ່າຍໂມງໜຶ່ງເນາະ. ແຕ່ວ່າທາງນີ້ເຮົາກໍຊິກຽມສະຖານທີ່ອີ່ສັງຖ້າເນາະ ທີມງານ ແລ້ວກໍຖ້າແຂກທີ່ມາຮ່ວມແຂ່ງຂັນໃນມື້ນີ້. ອັນນີ້ກໍຢູ່ໂຮງຮຽນຂ້າພະເຈົ້າເອງເດີພີ່ນ້ອງ ໂຮງຮຽນ ມຕ ດອນສະດຳເນາະ. ຈັກໜ້ອຍຊິອອກໄປຫາທີມງານວ່າຕອນນີ້ຈັກເຮັດຮອດຂັ້ນຕອນໃດແລ້ວເນາະ. ກຳລັງໂທໄປເບິ່ງ ຂ້າພະເຈົ້າໂທໄປເບິ່ງໜຶ່ງ ຄືວ່າກຳລັງຄົວຢູ່ເນາະ. ດຽວຊິພາພີ່ນ້ອງໄປຊົມເບິ່ງບັນຍາກາດເນາະ ການຄົວແບ້ຂອງທີມງານເນາະ ທີມງານບໍລິສັດເຂື່ອນໄຟຟ້າດອນສະໂຮງເນາະ. ແລ້ວກະຊິພາພີ່ພານ້ອງໄປຕິດຕາມເບິ່ງບັນຍາກາດນຳກັນເນາະ ວ່າກິດຈະກຳຊິມີຫຍັງແດ່ມື້ນີ້ເນາະ. ໄປຕິດຕາມເດີພີ່ນ້ອງເດີ. ຕຳຢູ່ດອກ ຕຳຫົວບັກບວບເສຍນີ້. ໂຕນີ້ຄ່ອຍນຳຫຼັງດອກ ໂຕເຮົາຊິກິນກ່ອນຕິ. ໂຕເຮົາຊິກິນກໍຕຳໃສ່ຊະບໍ່? ຍັບ ແມ່ນຊີ້ນອີ່ສັງນີ້? ຊີ້ນໝູ. ໂອ້ ຫຳ ໃສ່ຖ້ວຍໃຫຍ່ໆເດ້. ຊີ້ນໝູ. ເອົາລະແບ່ງໄວ້ໃຫ້ຫົວໜ້າ ແກ້ມໂລດ. ຕອນນີ້ພີ່ນ້ອງມາຮອດທີມງານເດ້ ກຳລັງຄົວແບ້ຢູ່. ໂອ້ ຫົວໜ້າທີ ປ້າເຟືອງບໍ່? ໄດ້ບໍ່ 15 ໂລແບ້ນີ້? ໄດ້ ໄດ້. ພໍດີກິນເນາະ ຊັ້ນພີ່ເນາະ. ຄັນແກ່ຫຼາຍກວ່ານີ້ມັນກໍຫຍາບ. ຕອນນີ້ພີ່ນ້ອງຍ່າງມາເບິ່ງບ່ອນທີມງານເພິ່ນເຮັດ ມີກິດຈະກຳຂອງເພິ່ນມື້ນີ້. ອັນນີ້ແມ່ນໂຮງສ່ຽນຂອງຫົວໜ້າສິດທິເພິ່ນເດີ. ທີມງານຂອງຫ້ອງການບໍລິສັດເຂື່ອນໄຟຟ້າດອນສະໂຮງນີ້ ເພິ່ນມີໂຮງສ່ຽນ ສ່ຽນໄມ້ ສ່ຽນລູກຕິ່ງ ເປັນລູກຕິ່ງ ເປັນຄົກ ເປັນສາກ ເປັນເຄື່ອງໃຊ້ຄົວເຮືອນ ປະເພດໄມ້ແມ່ນເພິ່ນສ່ຽນເນາະ. ແລ້ວກະຫົວໜ້າພົງສະຫວັດນີ້ແມ່ນ ເພິ່ນກະຮູ້ຈັກຮັກແພງກັບຂ້າພະເຈົ້າເດີ ບ່າວສີພັນດອນທຳມາຫາກິນ ຮູ້ຈັກຮັກແພງກັນ. ອີກອັນໜຶ່ງເພິ່ນກໍເປັນນັກຮ້ອງປະຈຳຊ່ອງຂ້າພະເຈົ້າເນາະ ຊື່ພົງສະຫວັນ ຈັນທະບູລີ. ອາຊີບເສີມເພິ່ນກໍເຮັດອັນນີ້ນຳພີ່ນ້ອງ ສ່ຽນໂຕະ ສ່ຽນຕັ່ງນີ້ ເປັນແບບນີ້ ເພິ່ນສ່ຽນໄດ້ເນາະ ເປັນໂຕະ ເປັນອັນນີ້ ເປັນຕັ່ງໄມ້ເນາະ ໂຕະໜ້າໄມ້. ທີ່ພີ່ນ້ອງ ກໍຊິເປັນປະເພດແບບນີ້ ໜ້າໄມ້ ໄມ້ສາມສາ ແລ້ວກໍສາມາດນຳຜ່າເປັນໜ້າໂຕະ. ອັນນີ້ກໍແມ່ນຮາກໄມ້ດູ່ ເອົາມາເຮັດເປັນໂຕະເນາະ ເອົາມາຜ່າແລ້ວກໍແປຮູບເປັນໂຕະພີ່ນ້ອງ. ດຽວຊິພາພີ່ພານ້ອງໄປຫາເຈົ້າຂອງກິດຈະກຳເພິ່ນກ່ອນ. ເອົາເດ້ພີ່ນ້ອງ ເຈົ້າຂອງກິດຈະກຳເພິ່ນ. ອັນນີ້ແມ່ນໂຮງສຽນບໍ່ນີ້? ແມ່ນໆ. ໂຮງສຽນ ເຮັດອີ່ສັງໄດ້ແດ່ນີ້ ສີມື? ສຽນອັນນັ້ນ ລູກຕິ່ງ ສຽນຈອກ ສຽນອັນນັ້ນແຫຼະ ມີແຕ່ລູກຕິ່ງກັບຈອກກັບຫຍັງນະ ສຽນຕັງ ສຽນຫຍັງ ສຽນຕັງ ສຽນນີ້ເນາະ. ອັນນີ້ເດ້ຜົນງານເພິ່ນພີ່ນ້ອງ ເປັນປະເພດສຽນຕັງແບບນີ້ ແລ້ວກໍມີໂຕະໄມ້ເນາະ ໜ້າໄມ້ ໃຜມີໜ້າໄມ້ຢາກໃຫ້ເພິ່ນຕິດຕໍ່ສຽນໃຫ້ ເພິ່ນກໍຮັບເນາະ. ລາຄາເປັນຈັ່ງໃດ? ລາຄາເປັນກັນເອງເນາະ. ອັນນີ້ໄມ້ເຂົາເອົາມາໃຫ້ບໍ່ນີ້ ຫຼືວ່າອັນນັ້ນ? ແມ່ນ ແມ່ນ ໄມ້ເຂົາມາ ເພິ່ນເອົາມາໃຫ້ ບໍ່ທັນໄດ້ເຮັດໃຫ້ເພິ່ນປູບໍ່ໄດ້. ຝົນຕົກຫ້ຳເບິດ. ຖືວ່າຄິວງານນີ້ຍັງຫຼາຍເນາະ. ຍັງຫຼາຍ ພໍໄດ້ເຮັດຢູ່ ພໍໄດ້ເຮັດ. ອັນນີ້ກໍບໍ່ແມ່ນຄົນອື່ນຄົນໄກເດີ ອັນນີ້ແມ່ນນັກຮ້ອງປະຈຳຊ່ອງຄັກແນ່ເດ້ກອດ. ຜົນງານເພງເພິ່ນກໍມີຫຼາຍຢູ່ດອກ ໃຫ້ພີ່ນ້ອງເຂົາໄປຄົ້ນເບິ່ງເອົາຢູ່ໃນຫັ້ນແຫຼະ. ມີອີ່ສັງແດ່ ເພງຫຍັງແດ່? ເມຍບໍ່ປະຊິຫາເພີ່ມ ຂາຍມັນແຕ່ງເມຍ ຄ້າຂາຍນ້ຳ. ດຽວກໍຍັງຊິມີເພງໃໝ່ອີກບໍ່? ມີຢູ່ ມີຢູ່ ແຕ່ວ່າບໍ່ທັນໄດ້ເຮັດຈັກເທື່ອເນາະ. ໂອ້ ມີແຕ່ຜູ້ຄ້າເນາະ ມີແຕ່ຜູ້ສີ ມີແຕ່ສີ ເຮົາບໍ່ເຮັດຈັກເທື່ອ. ດຽວຖ້າຕິດຕາມເບິ່ງນຳກັນ. ອັນນີ້ແມ່ນທີມງານຂອງຂ້າພະເຈົ້າເອງ ແຕ່ວ່າກໍມີຫຼາຍຄົນຢູ່ດອກ ແຕ່ວ່າມື້ນີ້ມາຫຼິ້ນນຳເພິ່ນ. ເຮົາຊິມີກິດຈະກຳເນາະມື້ນີ້ເນາະ. ໄປທີ່ຍ່າງໄປພຸ້ນ ຖ່າຍໄປແລ້ວເດີ ໄປ. ໂອ້ຍ ມືດເວີຍ. ມັນບໍ່ມີຖ່ານນະທີ່ ແລ້ວບໍ່ມີຖ່ານ ຂ້ອຍເທິງຟັງເມຍຂ້ອຍເອົາມາຢູ່ ເອົານຳ ໃສ່ໜ້ອຍ. ໂອ້ ຕອນນີ້ຫົວໜ້າເພິ່ນກຳລັງຄົວແບ້ເດີພີ່ນ້ອງເດີ. ກຳລັງຊິເອົາ ອັນນັ້ນ ກຳລັງຊິເອົາເຂົາມັນມາແຊ່ເຫຼົ້າ ພີ່ນ້ອງເອີຍ. ເພິ່ນໄດ້ຍິນວ່າເປັນຢາເປັນຫຍັງ ເພາະວ່າປະເພນີລາວເຮົານີ້ ຄັນບໍ່ໄດ້ບອງເຫຼົ້ານີ້ ຖືວ່າບໍ່ແລ້ວງານເນາະ. ແມ່ນໆໆ ມີຂຽດໃນກັນນີ້ລະ ບໍ່ໄດ້ກິນເຫຼົ້າບອງເຂົາ. ຫຳມັນເດ? ຫຳກໍຊິບອງຄືກັນ. ໂຕແມ່ຫຼືໂຕເຖິກເດ? ໂອ້ຍ ຄັນຫຳນີ້ກໍຊິແມ່ນໂຕສະລະເອິກຫັ້ນນະ ໂຕສະລະເອິກເນາະ. ອັນນີ້ນ້ອງຊາຍ ນ້ອງຊາຍໄກ່ເຮົາເດີ ບໍລິສັດເຂື່ອນໄຟຟ້າເພິ່ນ. ເພິ່ນນີ້ແຫຼະເປັນເຈົ້າຂອງກິດຈະກຳມື້ນີ້ ບວກກັບຫົວໜ້າສົມພອນແດ່. ເບິ່ງຊິລອງບິດເຂົາມັນ ບິດ ບິດ ບິດ. ວ້າຍ ກໍພໍດີໂລດພີ່. ເອົາຂ້າງນັ້ນໃຫ້ຕິ. ເອົາເຫຼົ້າໃສ່ ຄົນຈົນ ຊາຍຄົນໄຫ້ ເອົາເບິ່ງ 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 ເດີພີ່ນ້ອງເດີ. ຂອງແທ້ກຳລັງຊິລົງແລ້ວນະ ຄັບວ່າເປັນວິຕາມິນ ແມ່ນຢູ່. ມັນດີອີ່ສັງ ເອົາ ຖາມແດ່ ເປັນຫຍັງຄືເອົາເຫຼົ້າໃສ່ເຂົາມັນ? ຈະແລ້ ເພິ່ນວ່າເປັນຢາອາຍຸວັດທະນະຊັ້ນ. ຢາກຳລັງບໍ່? ໂອ້ ລຸ້ນນີ້ບໍ່ຫາໃສ່ຢາກໍໄດ້ນະ. ເອົາ ໂອ້ ເຮັດແດກແຫກໝານ ເປັນຈັ່ງໃດ? ຍົກໂປ້ພີ່ນ້ອງ. ໂອ້ຍ ໂປ້ໂຕນີ້ບໍ່ເຫັນເວີຍ. ຄັກໆໆ ຕ້ອງສອງໂປ້ເນາະ ສອງໂປ້. ເອົາເບິ່ງຫົວໜ້າຊຸຍເພິ່ນ. ຫົວໜ້າຊຸຍ ພໍແລ້ວ ຢ່າເອົາຫຼາຍ ຫຼາຍມັນຊິແຫ້ງໂພດບໍ່? ໜ່ວຍງານພິດສະແມນຂອງບໍລິສັດເຂື່ອນໄຟຟ້າເພິ່ນເດີ. ຈະວ່າມື້ແລງຕັ້ງທະເລີ ບໍ່ລົງຈັກເທື່ອບໍ່ໄດ້ເດີ. ໂອ້ຍ ພີ່ນ້ອງ ເອົາເສຍ ເຮີ້ຍ ເອົາມາເອົາກ່ອນເບິ່ງຫົວໜ້າເພງ. ໂອ້ຍ ມັນບໍ່ໄປຈອກໜ້ອຍໄດ໋. ເອົາເຜົາຈັກໜ້ອຍບາດນີ້ ຖາມເບິດຄຸນນະພາບ ເຮົາໄປຍ່າງອີກໜ້ອຍໜຶ່ງມັນກໍ ຫັ້ນເດ້ ຂ້າງໜ້າຄືບໍ່ຖອດ. ຢ່າພາບ ຂ້ອຍຍັງໃຫ້ຜູ້ໃໝ່ເດ້ບາດນີ້ ໃຫ້ໝໍໄກ່ໝໍຫຍັງນີ້. ເປັນຈັ່ງໃດ? ໂອ້ຍ ສຽງຖົມນ້ຳລາຍ. ບໍ່ ບໍ່ແມ່ນຖົມນ້ຳລາຍ ມັນອັນນັ້ນ. ບໍ່ ມັນຊິເປັນຢາເປັນຢາ. ເອົາຕິ ເອົາໄປຊື້ດອກບໍ່? ແຂງເອົາບໍ່ ແຂງ? ເອົາ ໃຫ້ເຈົ້າຜູ້ຖືກ້ອງນີ້ ກິນນຳກັນມັນຈັ່ງອະລ່ອຍ. ເບິ່ງ ຊິລອງເບິ່ງ ບໍ່ເຄີຍກິນຈັກເທື່ອເດ້ນີ້. ຈົບດີເນາະ. ຈົບ ຈົບ ຈົບ. ນີ້ເຮົາບໍ່ໃສ່ດອກ. ວິຊາການເພິ່ນເຮັດລະອຽດເດ້ມັນ. ກຽມໄປຕິແຈ່ວຕາຫວານເຮົາ. ເດ້ ຫົວໜ້າແຂງເພິ່ນກຽມຮຽບຮ້ອຍ. ບໍ່. ໂອ້ຍ ວາງນີ້ເຫັນບໍ່ ບໍ່ໄໝ້ຊ້ຳ. ຫຳມັນນີ້ ເອົາມີດມາຈັດການເບິ່ງ ເບິ່ງຕາແພງຫຳເຈົ້າ ຄືກັນບໍ່ກັບຫຳແບ້. ລູກຊາຍຕິດພໍ່. ເອົາ ຕອນນີ້ຫົວໜ້າວິຊາການເພິ່ນ ຫົວໜ້າພຽງໄດ້ຫຳແບ້ມາ ປັນກັນຄົນລະໜ່ວຍ. ຕົວນີ້ຊິບອງເນາະພີ່ນ້ອງ ຕົວນີ້ຊິບອງເນາະ ຕົວນີ້ຊິອັນນັ້ນນະ ຊິປີ້ງຕົວນັ້ນ. ເພາະວ່າສອງເມນູນີ້ມັນຕ້ອງໄດ້ຮ່ວມກັນ ແຊບເບິດທັງສອງຢ່າງ. ໂອ້ຍ ຢາກມືດເດ້ ມາທາງພີ້. ບອກແລ້ວ ຖ້າມັນອອກນ້ຳຂຸ່ນໆ ເປັນຢັນ ຢ່າຊິເອົາມາກິນໃຫ້ພີ່ໃຫ້ນ້ອງເບິ່ງອີກເດີ ຂອງແທ້ ຂອງແທ້ພີ່ນ້ອງ. ຢ່າ ຫາກິນຍາກໃດ໋ ຫຳແບ້ນີ້ເນາະ ຫຳແດ່ເຂົາແດ່ນີ້ໄດ້ເລື່ອງ. ກິນແລ້ວຂອງຂຶ້ນ. ໃຫ້ມັນຂຶ້ນແດ່ ຢ່າແຕ່ມັນບໍ່ຂຶ້ນເທົ່ານັ້ນ. ໝູເທດຢູ່ບໍ່? ຕົວນີ້ຊິປີ້ງແມ່ນບໍ່ນີ້? ປີ້ງ ປີ້ງ ດຽວຈັກໜ່ອຍໃຫ້ນ້ອງຊາຍຄຳແຂງເພິ່ນເຮັດແຈ່ວ ກິນກັບ ແຕ່ລະຄົນ. ຕົວນີ້ກຳລັງກຽມ. ມີຂອງ ດຽວຂີ້ຖ່າຍໝໍ້ບໍ່ມີບໍ່? ເຮົາຕ້ອງຖ້າອັນນີ້ກ່ອນເນາະ ຖ້າບີແມ່ນບໍ່? ແບ້ມີບີຄືກັນບໍ່? ບໍ່ ອ້າຍເປ້ ມີບໍ່? ບໍ່ມີເນາະ. ມີແຕ່ເພຍເນາະ ຢ້ານວ່າມີບີ. ໂອ້ ຄັກເລີຍ. ຫົວມັນແກງຖິ້ມຊະເນາະ. ເອົາໝໍ້ມາເດີ ເອົາໝໍ້ນ້ອຍມາໂລດ ທາງນີ້. ເອົາໝໍ້ບໍ່? ເອົາຕົວນີ້. ນີ້ພີ່ນ້ອງ ບອງຫຳແບ້ ເຫຼົ້າບອງຫຳແບ້. ເຖົ້າແກ່ໂບຮານເພິ່ນວ່າ ຄັນໄດ້ກິນລົງໄປນີ້ກະເຮັດໃຫ້ເລືອດລົມໄຫຼດີ ມີກຳລັງວັງຊາ ແບບນິທານອັນພະຍາສີໂຄດຕະບອງເນາະ ໄດ້ກິນເຂົ້າໄປຫວດໜຶ່ງ ພໍດີຕີເຖິກສີເສືອບໍ່ຢ້ານ. ນີ້ຄືກັນເດ້ພີ່ນ້ອງ ນີ້ຄືກັນນີ້ ເປັນຢາຊູກຳລັງຂອງຄົນລາວໂບຮານ ເພິ່ນເຄີຍມີເຂົາແບ້ແດ່ ມີຫຳແບ້ແດ່. ຕົວນີ້ຫົວໜ້າເພິ່ນກຳລັງ ອໍ ເພຍ ມັນມີຫຼາຍອັນໃດ໋ ອໍ ເພຍ ແລ້ວກໍໃສ່ປີ້ງສຳລາ ປີ້ງຫຳແບ້. ເອົາເດີ ຕາບານເດີພີ່ນ້ອງ. ຕອນນີ້ຊິລອງຕາບານເບິ່ງ ຫົວໜ້າວິຊາການເພິ່ນ ຊອຍຕິ ແຈ່ວກໍເຮັດແລ້ວເດ້ ຫຳກໍສຸກແລ້ວ. ສູ້ຈ້ອຍ ສູ້ຈ້ອຍ. ຄັນຂົ້ວແບ້ນີ້ ຄັນບໍ່ໄດ້ກິນຄາຂຽວນີ້ ຄືວ່າບໍ່ແຊບເດີພີ່ນ້ອງ. ຂໍອະນຸຍາດບາດຄຳເດີ ຜູ້ທີ່ບໍ່ກິນດິບ ອັນນີ້ຖືວ່າເປັນປະເພນີພື້ນບ້ານເຮົາ ເພິ່ນກະຍາມມີການມີງານ ເພິ່ນກະມີການເຮັດຊອຍຈຸຄາຂຽງ. ຕົວນີ້ແມ່ນຜັກຂີ້ດິ້ວ ມັນບໍ່ຄືງົວເນາະ ມັນຢາກນ້ອຍເນາະ. ຕົວນີ້ມັນຊິນ້ອຍກວ່າກັນ. ຕົວນີ້ແມ່ນອັນນັ້ນ ໃສ່ຕົວຂອງເຮົາຊິໃສ່ ນີ້ເຮົາຊິໃສ່ ໄກ່ສຸກ ເອົາແມ່ ຊອຍແມ່ ລອງເບິ່ງ ລອງເບິ່ງຊື່ໆ ລອງເບິ່ງ ບໍ່ມີໃຜກິນນະ ລອງເບິ່ງຊື່. ເທົ່າໄຫຼ່ ສາມສີ່ຈອຍ ມາເອົາເຈ້ບ້ານມາເລີຍ. ໂອ້ ມາທາງເມຍ ຂີ່ກັນດັງ. ເອົາເບິ່ງ ກິນໃຫ້ເບິ່ງເບິ່ງ ຄຳແດກແຫກໝານ. ໂອ້ຍ ຢາກເບິ່ງແດ່ຈັ່ງໃດອະ ແຊບເລີຍນີ້ ເບິ່ງໃນຄລິບມັນຄືວ່າຄັກແທ້ວະ. ເອົາ ເດີນີ້ ຄຳໃຫຍ່ໆ. ເອົາແຖມຕົວນີ້ນຳຈັກໜ້ອຍນີ້ ມັນຈະຄັກ ເຂົ້າເທົ່າ ບັກສອງຊາວ ເອີ້ນບັກ ບັກສອງຊາວ ນຳກັນເດີແຊບ. ບັກສີ່ຊາວມີບໍ່? ໂອ້ຍ ຕົວນັ້ນມັນກິນບໍ່ໄດ້ ໃສ່ຊິຂາດ. ຊອຍເບິ່ງແຂງ ຕົວນີ້ຫຳມັນເນາະ. ເບິ່ງ ເບິ່ງ ເບິ່ງ. ໂອ້ຍ ຫຳປີ້ງ ແກະຂາວເລີຍເດີ. ເອົາ ພີ່ນ້ອງມາ. ຄັກໆໆ ເອົາຕາຫວານໃຫ້ເບິ່ງເດີ ເບິ່ງຕາຫວານ. ພະພວກເຂົາເພິ່ນວ່າ ມັນນີ້ລະຕາຫວານ. ເໝືອນກັນ. ອ້າ ມືກ້ອງ ເອົາຫວາ ຢ່າງຄືເຫັນຫວາ. ເອົາ ພີ່ເດີ ບໍ່ມີທາງເຂົ້າ ເພິ່ນວຽນເອົາ. ເອົາ ເບິ່ງ ເບິ່ງ ຈະໄດ້ບໍ່ແມ່ນຕິ. ເດີ ເດີ ພີ່ນ້ອງເດີ. ໂອ້ຍ ອີກບາດໜຶ່ງ 30 ບາດ 30 ບາດໜຶ່ງ. ເອົາ 30 ບາດ. ເດີ ພີ່ນ້ອງເດີ. ປະໄວ້ໃຫ້ອັນນັ້ນແດ່. ຮະ ບໍ່ໄດ້ສົມພອນໄດ້. ນັກ ອັນນີ້ນະ ໄກ່ນະ ມືຂົ້ວເຮົາ ນີ້ເດ້. ເອົາມາທີ່ຈານເລີຍ. ມາເດີ ຕາຫວານນີ້ນະ ເອົາມາເລີຍ ຕາຫວານນີ້ນະ. ມາ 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 ມາ. ມາ ມາ ຈານນະ. ພີ່ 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 ພີ່. ເອົາເບິ່ງຫົວໜ້າຊຸຍ. ໂອ້ ມີແຕ່ຂະໜາດ. ຖ່າຍຮູບເດີພີ່. ນີ້ຕົວຊຸບນີ້ເອົາໄໝ? ເອົາ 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 ໃຫ້ເບິ່ງໄດ້ເບິ່ງ. ອາຈານມາໃຫ້. ເອົາອີກຄຳໜຶ່ງ ຄຳໃຫຍ່ໆເດີເຈົ້າເດີ. ບໍ່ຍາກດອກ ນັ່ງດີ ນັ່ງ. ມາເດີ ມາເດີ ພີ່ນ້ອງເດີ ມາເດີ. ເອົາກິນ. ໂອ້ ຊອດ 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 ພີ່ນ້ອງ ຊອດ. ເບິ່ງຊິລອງຫຳຈັກບາດ. ລອງຫຳບໍ່? ມື້ແລງພໍໄດ້ ແຂງດີໄດ໋ຫຳ. ເອົາ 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 ໃຊ່ຫຳ. ເດີ ເດີ ເດີ. ເອົາ ກິນແບບແຂງເລີຍເນາະ. ນີ້ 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 ແຫ້ງບໍ່ມີກໍໄດ້. ໄດ້ ໄດ້ ໄດ້. ນີ້ບໍ່ ນີ້ບໍ່? ຄືເປັນສີຂອດ ສັງວ່າ. ເອົາ ພີ່ນ້ອງ ຕອນນີ້ກໍຖືວ່າ ຕອນນີ້ກຳລັງຊອຍຈຸ ມີແຕ່ວ່າຖ້າໄປຕິດຕາມຢູ່ເດີ່ນໂຮງຮຽນ ເພາະວ່າຖ່າຍນີ້ກໍຍາວແລ້ວ ຢ້ານມັນຍາວໂພດພີ່ນ້ອງ. ອັນນີ້ຊູຈ້ອຍ. ດຽວຈະໄປຕິດຕາມຢູ່ໂຮງຮຽນອີກເທື່ອໜຶ່ງເນາະ ໄປເຮັດກິດຈະກຳເນາະ. ຂ້ອຍຍັງກໍກິນກັບເຂົ້າເນາະ ຂ້ອຍຍັງເຄີຍເນາະ. ປະສົບການບໍ່ຕ່ຳກວ່າ 10 ປີຂຶ້ນຫຼັງ. ເອົາ ຕອນນີ້ກຳລັງກຽມສະຖານທີ່ເດີພີ່ນ້ອງ ສະເຫຼີມສະຫຼອງວັນຄູເຮົາ ນ້ອງຊາຍມາຊ່ອຍງານມື້ນີ້ ທີມງານນ້ອຍອີສັງ ວົງອີສັງ ນ້ອຍ ໂອ້ ວົງດົນຕີນ້ອງທິບມີໄຊ. ພີ່ນ້ອງຜູ້ໃດຢາກຕິດຕໍ່ງານ ມາຫານ້ອງຊາຍໄດ້ເດີ ບໍລິການແຖວເມືອງໂຂງເຮົາ ງານຮ້ອງ ງານແກ້ວ ງານແຈກ ງານບຸນໄດ້. ປະສົບການບໍ່ຕ່ຳກວ່າທຳມະດາເນາະ. ນາຍຈະເຂົ້າມາສະແດງໂຕນີ້ຕິ ນາເດ້ບໍ່. ຕອນນີ້ພີ່ນ້ອງກຳລັງເຮັດກິດຈະກຳເຕະບານ. ນີ້ທີມງານເພິ່ນກໍມີການຮ້ອງເພງຮ້ອງລຳ ສັງສັນກັນ. ຂໍໃຫ້ຄົນທີ່ຮັກແພງທີ່ດຽວເດີ ສິ່ງນີ້. ວ່າຊັ້ນເນາະ ເວົ້າໃຫ້ຄົນທີ່ໄດ້ຮູ້ເນາະ ແຕ່ວ່າເຮັດໜ້າເບິ່ງ. ເອົາເພງນີ້ມອບໃຫ້ສຳລັບຄົນມີຄູ່ວ່າຊັ້ນ. ບໍ່ສາມາດຄົບກັນ ຮູ້ສຶກດີໆ ແລະ ເຂົ້າໃຈກັນ ມັນກໍເລີຍຮັກກັນ ນັ້ນຄົງເປັນຄວາມຜູກພັນທີ່ມີຕໍ່ກັນສະເໝີມາ ແລະ ນີ້ຄົງເປັນຄວາມຫ່ວງໃຍ ແລະ ເຂົ້າໃຈກັນໄວ້ຂ້າງໃນ ຈົນເຊື່ອໃຈໃນຄຳສັນຍາ ວ່າຈະຮັກພຽງໃດ ຂອງອ້າຍມີແຕ່ເຈົ້າ ຈາກວັນນີ້ສູ່ນິລັນ ຈະຮັກເຊິ່ງ ປີ້ງແບ້ເດີພີ່ນ້ອງ ຊອຍແດ່ເບິ່ງນີ້ ຊອຍແດ່ເບິ່ງ ຊອຍເບິ່ງ ກິນຮ້ອນໆ ແມ່ຄົວ ແມ່ຄົວ ເຈົ້າ ເຈົ້າ ເອົາແກ້ມໄປນຳ. ໂອ້ຍ ສົມໜ້າແມ່ຄົວ ມື້ນີ້ຈັດໜັກ ມີແຕ່ຜູ້ງາມໆເດີ ແມ່ຄົວກໍໄດ້. ສະເໝີມາ. ນ້ຳດື່ມເອົາເບິດບໍ່ວະ ຫຼືຍັງ? ໂຕນີ້ແມ່ນຫຍັງແດ່? ກົບບໍ່? ແມ່ຄົວນີ້ສອງງານຊ້ອນ ມື້ວານນີ້ກັບມື້ນີ້. ໂອ້ຍ ຂ້ອຍກຳລັງລຸກ ຂ້ອຍກຳລັງລຸກໄລ່ໄວ້. ບໍ່? ໂອ້ຍ ໜັກແຮງ ໜັກແຮງເນາະ ມື້ວານນີ້. ເອົາສອງດ້ານໄດ້ ລຸກໄດ້. ບໍ່? ສອງດ້ານ ລຸກໄດ້ ສອງດ້ານ. ເສຍອະນຸລັກເຮົາເດີ ວັນຄູ ມື້ນີ້ວັນຄູເນາະ. ເອົາເດີ ເບິ່ງແລ້ວບໍ່ໄດ້ດອກ ຮຽນເຊີນທາງສາຍຄຳເດີ ມາເວົ້າສຳລັບກະໂດດແດ່ ຈັກບາດສອງບາດ. ໃຜຊິລົງບາດນີ້ ຕັ້ງສອງ ອັດ ເອົາຈັ່ງຊີ້ ຈັ່ງຊີ້ ຈານ ວ່າ ດຽວຊິເອົາໄວລຸ້ນມາເຕະກັບຜູ້ເຖົ້ານີ້ຫັ້ນ ເປັນຈັ່ງໃດ? ໂອ້ຍ ມັນກໍບໍ່ໄຫວເຂົາຫັ້ນແຫຼະ. ມັນແຮງບໍ່ເຖິງເຂົາເນາະ. ເອົາ ກໍຖືວ່າຈົບຄູ່ແລກເນາະ ໃນການແຂ່ງຂັນກິລາບານເຕະເຮົາ ມິດຕະພາບລະຫວ່າງບໍລິສັດເມກາເຟີສວ່າຊັ້ນເນາະ ເອົາພົບກັບເພື່ອນພາກຮ້ານອາຫານຈັນທະບູລີວ່າຊັ້ນເນາະ. ກໍຖືວ່າຈົບຄູ່ແລກໄປດ້ວຍສະກໍ 4 ປະຕູຕໍ່ 2 ວ່າຊັ້ນ. ເອົາ ຂໍສຽງຕົບມືດັງໆເດີ. ຖືວ່າງານມິດຕະພາບ ມື້ນີ້ຖືວ່າມີແຕ່ງານກິນງານ ເອົາ ຕອນນີ້ພີ່ນ້ອງກຳລັງຊິລົງແຂ່ງຕັ້ງທີສອງ ລະຫວ່າງບໍລິສັດເຂື່ອນໄຟຟ້າດອນສະໂຮງກັບຫົວໜ່ວຍທຸລະກິດບ້ານຫາງດອນສະດຳ. ຕັ້ງທຳອິດນີ້ ທາງບໍລິສັດເຂື່ອນໄຟຟ້າເພິ່ນເສຍໃຫ້ 4-2. ຕອນນີ້ເກີດບັນຫາແລ້ວ ຝົນຕົກພີ່ນ້ອງ ຝົນຕົກ. ໃນນາມວັນຄູ ຂ້ອຍບໍ່ມີຫຍັງໃຫ້ເດີ ບ້ານໂຕຂ້ອຍລົງເຕະ ຂ້ອຍມອບໃຫ້ໂຮງຮຽນເລີຍເດີ. ບໍ່ ຮະ? ບ້ານໂຕລົງເຕະ ຂ້ອຍມອບໃຫ້ໂຮງຮຽນເລີຍເດີ ບ້ານຂ້ອຍເດີ. ວ່າຊັ້ນບໍ? ໂອ້ຍ ຊົມເຊີຍ ຊົມເຊີຍ ຂອບໃຈ ຂອບໃຈ ຂອບໃຈ. ບໍ່ ບໍ່ໄດ້ສະພອນ ບ້ານໂຕລົງເຕະໃຫ້ເພິ່ນເລີຍເດີ. ອັດຄລິບລົງຢູທູບ. ໃສ່ຍາວເລີຍ. ໂອເຄ ໂອເຄ ເບິ່ງເນາະຕິ. ຄັບ ເດີ ຈ້າເດີ. ຕອນນີ້ເກີດບັນຫາແລ້ວພີ່ນ້ອງ ຝົນຕົກ ໂອ້ຍ ແຮງຫຼາຍ. ມອບໄປເລີຍ ມອບໄປເລີຍ. ຈ້າ ຈ້າ ຈ້າ. ໂອ້ຍ ເສຍໃຫຍ່ໃຈດີ ເພິ່ນມອບບັກບານໃຫ້ໜ້ອຍໜຶ່ງ. ເອີຍ ບໍ່ເຫັນ ບໍ່ເຫັນ. ໂອ້ຍ ພີ່ນ້ອງ ຝົນຕົກບາດນີ້ ຝົນຕົກ ພາກັນຮຸບຂຶ້ນມາເທິງໂຮງຮຽນ ພີ່ນ້ອງເອີຍ. ທາງທີມງານກໍເອົາເຄື່ອງສຽງຂຶ້ນມາເທິງຊີ້. ຂະໜາດຝົນບັດນີ້ພີ່ນ້ອງ. ເອົາ ນ້ອງອ້ອມເອີຍ ນ້ອງອ້ອມ ມາໂຊສຽງໃຫ້ອ້າຍຟັງແດ່. ເພງນ້ອງອ້ອມຄຸ້ມຄອງ ໂຊລູກຄໍໃຫ້ອ້າຍຟັງແດ່ ຈັກເພງສອງເພງ ເພື່ອຄວາມມ່ວນຄວາມຊື່ນໃນງານນີ້. ເອົາ ຕົວນີ້ເດີພີ່ນ້ອງເດີ ຕົວນີ້ຝົນຕົກແຮງແລ້ວ ພໍ້ກັນຄລິບໜ້າເດີ. ເອົາ ຕິດຕາມຄລິບໜ້າເດີພີ່ນ້ອງເດີ. ໂອ້ຍ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດຕິດຕາມ ກົດໄລ ກົດແຊ ແລະ ເບິ່ງຄລິບວິດີໂອຍາວໆເດີພີ່ນ້ອງເດີ. ສ່ວນນີ້ເອົາຄລິບກໍຊິເອົາສ່ຳນີ້ ເພາະວ່າຝົນຕົກແຮງແລ້ວ. ບາຍເດີພີ່ນ້ອງເດີ.